ເນາະ ກ່ອນອື່ນກໍຕ້ອງຂໍກຣາບສະຫວັດດີທ່ານຜູ້ຊົມ ຍິນດີທ່ານຕ້ອນຮັບເຂົ້າສູ່ LN Racing Channel ເຊັ່ນເຄີຍເນາະ. ມື້ນີ້ກໍຢູ່ກັບເລັກຄົນເກົ່າຄົນເດີມ ເຮົາຈະມາສອນວິທີໃສ່ແວ່ນປາຍແຮນເນາະ. ໂອເຄ ຊື້ຢູ່ຮ້ານປາຕຸນເນາະ TT Sale Style 12 ເນາະ. ອັນນີ້ລາວອອກສົດໆໃໝ່ໆເລີຍ ຈິກອອກເລີຍ ນີ້ນະ ຈິກອອກໄປ ນີ້ ອັນນີ້ຕົວຕຸ້ມປາຍແຮນເນາະ. ເຮົາຈະຫັນໂຕກຽວໃສ່ຂ້າງໃນອອກເນາະ ເພາະວ່າໂຕເກົ່າເຮົາມັນຍັງຄາຢູ່ໃນຢູ່ເນາະ. ເຮົາເອົາໂຕນີ້ອອກໄວ້ເປັນອາໄຫຼ່ ເປັນອາໄຫຼ່ໄວ້ຮອບໜ້າເນາະ ໝູນອອກມາເນາະ. ເນາະ ເຮົາຈະຫັນອອກ ຫັນອອກແລ້ວເນາະ ເພາະວ່າໂຕເກົ່າ ໂຕຍຶດໂຕເກົ່າຂ້າງໃນມັນຍັງຄາຢູ່ເນາະ. ເຮົາກໍເອົາໂຕໃໝ່ອອກໄວ້ເປັນອາໄຫຼ່ສຳຮອງເນາະ ໃນກໍລະນີທີ່ມັນຫຼຸດ ຫຼືວ່າມັນເຫ່ຍອອກໄປເນາະ ຫັນອອກໄປເລີຍເນາະ. ເນາະ ຫັນອອກແລ້ວລະເນາະ. ນີ້ໆ ຂັ້ນຕອນແລກເຮົາກໍເອົາຕຸ້ມໂຕນີ້ມາຫັນເຂົ້າກັບຮູໂຕເກົ່າໃຫ້ເນາະ ຫັນແໜ້ນໆແລ້ວເນາະ. ແຕ່ກໍຕ້ອງກາດີໆ ກາດີໆ ກາໃຫ້ມັນຕົງໆ. ໝູນເຂົ້າໄປ ໝູນໃຫ້ມັນຖືກລັອກເນາະ. ຈັບເບິ່ງ ພໍຕຶງໆກ່ອນເນາະ. ອີກຟາກໜຶ່ງເຮັດແບບດຽວກັນ ຊຸບໃສ່ຮູເກົ່າເນາະ. ບໍ່ຈຳເປັນຕ້ອງຖອດໂຕກຽວຂ້າງໃນອອກເນາະ ມີໂຕເກົ່າຄາ ແລ້ວກໍໃສ່ໂຕເກົ່າກໍໄດ້ເນາະ ແລ້ວກໍເອົາໂຕໃໝ່ໄວ້ເປັນອາໄຫຼ່ ເທື່ອເກີດມີກໍລະນີມີເຫດສຸກເສີນ ຫຼືວ່າມັນຄາມັນແຕກອີ່ຫຍັງບໍ່ ເຮົາກໍສາມາດປ່ຽນໄດ້ເປັນອາໄຫຼ່. ເນຍ ອັນນີ້ເຮົາກໍຫັນເຂົ້າໄປນະ ນັອດຫັນຍາກ ເອົາມືໝູນກ່ອນເລີຍ ນັອດນຳຫຼັງ ຫົກຫຼ່ຽມຫັນນຳຫຼັງ. ອັນນີ້ກໍເປັນວິທີສອນ ບາງຄົນອາດຈະໃສ່ເປັນ ຫຼືບາງຄົນອາດຈະໃສ່ບໍ່ເປັນເນາະ ເພື່ອເປັນແນວທາງເນາະ ສຳລັບຄົນທີ່ໃສ່ບໍ່ເປັນ. ບາງເທື່ອຄົນບໍ່ຮູ້ໃສ່ອີ່ຫຼີກໍມີເນາະ ບາງຄົນເປັນແລ້ວ ແລ້ວກໍຖືວ່າເປັນເນາະ ຫັນພໍຕຶງໆເນາະ. ເລາະອອກເລີຍ ນີ້ ເລາະອອກທາງຊ້າຍຂວາ. ນີ້ ໄມ້ນັອດໂຕຈະຄີບປາຍແຮນອອກກ່ອນເນາະ. ເອົ້າ ເຫ່ຍຊ້ຳ ສັດເອີຍ. ນີ້ ກັບນັອດຢອດໃສ່ ນີ້ ຫັນເລີຍ. ຍັງບໍ່ຟ້າວຫັນແນ່ເນາະ ຫັນເພາະວ່າໝູນ ມັນໝູນໄດ້ ຍັງຊິປັບລະດັບຢູ່ເນາະ. ທັງຊ້າຍທັງຂວາເຮັດແບບດຽວກັນ. ໄມ້ນັອດອອກແລ້ວ ໜີບໄວ້ ໃສ່ແບບຟາກເກົ່າເລີຍ. ເຮົາຕ້ອງເຮັດໄປເທື່ອລະຂັ້ນຕອນເນາະ. ໂອ້ຍ ນັອດນີ້ກະ ເອົ້າ ຄືບໍ່ເຂົ້າວະ? ອ້າວ ນີ້ ບໍ່ເຂົ້າບໍ່ເບິ່ງນະ. ນີ້ ດຽວເກັບກ້ອງແລ້ວກະປັບອົງສາແວ່ນເນາະ. ນີ້ ນັ່ງທຽບເບິ່ງສອງຟາກ ກ້າວສ່ຳກັນ ແລ້ວກໍລັອກໄວ້. ໂອເຄ ພໍຕຶງໆມືເນາະ ບໍ່ຕ້ອງຫັນແໜ້ນຫຼາຍ ຫັນແໜ້ນຫຼາຍແລ້ວ ເວລາແຫວນພວກນີ້ເຮົາຊື້ມາແລ້ວມັນຖືກແດດຫຼາຍ ຢາງມັນອາດຈະກອບ ມັນອາດຈະແຕກໄດ້ເນາະ. ແຕ່ກໍບໍ່ເຄີຍພົບບັນຫາວ່າມັນແຕກດອກເນາະ ແຕ່ກໍກັນໄວ້ເນາະ ກັນໄວ້ດີກວ່າແກ້. ຫັນພໍຕຶງໆມື. ນີ້ໝາຍເອົາກ່ອນ. ໂອເຄ ມາລະ ຕັ້ງໄວ້ຊ້ຳໆກັນ. ເນາະ ກໍຕ້ອງຂໍໂທດຂໍອະໄພຫຼາຍເນາະ ທີ່ວິດີໂອຕັດມາໂຕນີ້ເນາະ ເພາະວ່າກ້ອງແບັດເບິດເນາະ ເບິດຕອນນີ້ບໍ່ຮູ້ເມື່ອແລ້ວເນາະ. ຂັ້ນຕອນຕໍ່ໄປ ຫຼັງຈາກລັອກແຫວນແລ້ວ ແລ້ວກໍມີແຕ່ປັບອົງສາແຫວນຕາມໃຈມັກເລີຍເນາະ. ອັນນີ້ແມ່ນຈະເປັນພາບຕອນໃສ່ແຫວນແລ້ວເນາະ ເປັນສວຍງາມຫຼາຍເນາະ. ຈັ່ງໃດກໍ ຖ້າຄລິບນີ້ເຮັດໃຫ້ເກີດປະໂຫຍດກໍຝາກກົດຕິດຕາມແລ້ວເນາະ ຄົນລະໜຶ່ງຕິດຕາມ ແລ້ວກໍຝາກກົດໄລກົດແຊໃຫ້ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຜູ້ໃດຢາກເຮັດຄລິບກ່ຽວກັບຫຍັງ ຫຼືວ່າເຮັດຄລິບປະມານໃດ ກໍລອງຄອມເມັນມາໄດ້ເນາະ ດຽວຈະເອົາໄປພິຈາລະນາເບິ່ງ ແລ້ວຈະລອງເຮັດຕາມຄຳຂໍເບິ່ງເນາະ. ຖ້າຄລິບໃດເຮັດໄດ້ເນາະ ກໍຈະເຮັດໃຫ້ເນາະ. ມື້ນີ້ ເອເນຊິງ ກໍຕ້ອງຂໍລາໄປກ່ອນເນາະ.